ຮັລໂຫຼ ສະບາຍດີທຸກຄົນ ສະບາຍດີ. ເຂົ້າມາແລ້ວຢ່າລືມເຮັດຕາມກະຕິກາເດີລູກຄ້າເດີ. ເຂົ້າມາແລ້ວ ເຂົ້າມາເອົາຮັບໂປໂມຊັນພິເສດເລີຍ. ໂທລະສັບເລີຍ ໂທລະສັບເລີຍ. ສະບາຍດີ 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 ສະບາຍດີທຸກຄົນ. ເຂົ້າມາກັນແລ້ວບໍ່? ຟ້າວກັນເຂົ້າມາເດີ ເຂົ້າມາໄວໆ. ສະບາຍດີ ເຂົ້າມາແລ້ວ ຢ່າລືມກົດໄລກົດແຊເຮັດຕາມກະຕິກາເນາະລູກຄ້າເນາະ. ມາເລີຍ ມາສະຜົມຟຣີທາງຮ້ານເນາະ. ຂໍຊື່ແລ້ວກະເບີໂທເນາະ ຂໍຊື່ແລ້ວກະເບີໂທລະສັບເທົ່ານັ້ນເນາະ ຕອນນີ້ເນາະລູກຄ້າເນາະ. ສອງຄົນທຳອິດແລ້ວ ສອງຄົນທຳອິດແລ້ວ ເຂົ້າມາແລ້ວຢ່າລືມໄປເຮັດຕາມກະຕິກາໃຫ້ຄົບຕາມກະຕິກາແລ້ວ ມາຂຽນຊື່ແລະເບີໂທຝາກໄວ້ໃນເພຈເຮົາຕອນນີ້ເລີຍເນາະ. ໄດ້ໄປເລີຍສະຜົມຟຣີທາງຮ້ານເນາະລູກຄ້າເນາະ. ຢ່າລືມເດີ ຢ່າລືມເຮັດຕາມກະຕິກາເນາະ ເຮັດຕາມກະຕິກາຕອນນີ້ເນາະລູກຄ້າເນາະ. ເຂົ້າ ເຮັດຕາມກະຕິກາແລ້ວເຂົ້າມາຝາກເບີແລ້ວກະຊື່ໄວ້ເນາະ ຕອນນີ້ເນາະ ໄດ້ສະຜົມຟຣີເລີຍເນາະລູກຄ້າເນາະ. ບໍ່ຕ້ອງມີຄຳຖາມ ບໍ່ຕ້ອງມີຄຳຕອບອີ່ຫຍັງເລີຍເນາະລູກຄ້າ. ເຂົ້າມາແລ້ວຂຽນ ເຮັດຕາມກະຕິກາແລ້ວຂຽນຊື່ ຝາກຊື່ແລະເບີໂທເຂົ້າມາຕອນນີ້ເລີຍເນາະລູກຄ້າເນາະ. ໃຜທີ່ວ່າເຂົ້າມາແລ້ວ ຢ່າລືມເນາະ ເຮັດຕາມກະຕິກາເນາະ ເຮັດຕາມກະຕິກາແລ້ວມາສະຜົມຟຣີທາງຮ້ານເລີຍລູກຄ້າ. ເຂົ້າມາເລີຍ ເຂົ້າມາເລີຍ. ເຂົ້າມາແລ້ວຢ່າລືມເຮັດຕາມກະຕິກາເນາະ ແລ້ວກະເຮັດຕາມກະຕິກາແລ້ວຂຽນຊື່ເນາະ ຝາກຊື່ແລ້ວກະເບີໂທມາຕອນນີ້ ມາສະຜົມຟຣີທາງຮ້ານເລີຍລູກຄ້າ. ເຂົ້າມາໄວ ເຂົ້າມາໄວ ເຂົ້າມາໄວ. ກຽມຈົດເດ້ ກຽມຈົດເດ້ ຜູ້ໃດທີ່ວ່າເຂົ້າມາເຮັດແລ້ວ ເຂົ້າມາເນາະ. ໃສ່ຂໍ້ຄວາມມັນສົ່ງລະຫັດມາແລ້ວ. ແມ່ນໃຜທີ່ເຂົ້າມາແລ້ວເຮັດຕາມກະຕິກາເນາະ ຄືແທັກໝູ່ສາມຄົນ ແລ້ວກະແຊຫ້າຄັ້ງໜ້າເຟສຕົວເອງ ແລ້ວກໍຂຽນເບີໂທລະສັບເນາະ ແລ້ວກະຝາກຊື່ມາ ຂຽນເບີໂທລະສັບ ແລ້ວກະຊື່ມາຕອນນີ້ເນາະ ເຮົາໃຫ້ໄປເລີຍສະຜົມຟຣີເນາະລູກຄ້າເນາະ. ໃຜທີ່ເຂົ້າມາແລ້ວຢ່າລືມກົດທັກທາຍສະບາຍດີແມ່ຄ້າເນາະລູກຄ້າເນາະ. ເຂົ້າມາກັນແລ້ວບໍ່? ເຂົ້າມາແລ້ວຢ່າລືມເຮັດຕາມກະຕິກາເນາະ. ດຽວ ລະຫັດເພິ່ນເຂົ້າມາເນາະ ກົດໃສ່ກໍໄດ້ເນາະ. ບໍ່ເຄີຍຕັ້ງດົນນີ້ຈັກເທື່ອ ບໍ່ຮອດ 5 ວິຊ້ຳ. ໂດຍແຊແລ້ວເນາະ ແຊແລ້ວ ຂໍຊື່ແລະເບີໂທລະສັບເນາະລູກຄ້າເນາະ. ມາເລີຍ ໄດ້ສະຜົມຟຣີເນາະລູກຄ້າຕອນນີ້ເນາະ. ຕອນແມ່ຄ້າໄລຟ໌ສົດ ຈັກໜ້ອຍນີ້ເຮົາຊິມາແຈກບັດເຕີມເງິນ ແລ້ວກໍເງິນສົດອີກເນາະລູກຄ້າ. ໃຜເຂົ້າມາແລ້ວຢ່າລືມເຮັດຕາມກະຕິກາເນາະ. ແທັກໝູ່ສາມຄົນ ແລ້ວກໍກົດແຊຫ້າຄັ້ງເນາະລູກຄ້າ. ຂຽນເບີ ແລ້ວກໍຊື່ປະໄວ້ໃນໜ້າເພຈໃຫ້ແມ່ຄ້າເນາະ ແມ່ຄ້າຊິຂຽນໄວ້ເນາະ. ແລ້ວກໍເຂົ້າມາໃຊ້ບໍລິການຟຣີທາງຮ້ານເນາະ ຄືສະຕັດຈັດຊົງຟຣີເລີຍລູກຄ້າ. ຈັກໜ້ອຍເຮົາກໍມີມາເນາະ. ຕອນນີ້ສະຜົມຟຣີກໍແມ່ນໃຜທີ່ວ່າເຂົ້າມາແລ້ວຢ່າລືມເນາະ ຢ່າລືມກົດໄລກົດແຊ ແທັກໝູ່ສາມຄົນ ແລ້ວກໍແຊຫ້າຄັ້ງເນາະລູກຄ້າ. ຂໍເບີໂທ ແລ້ວກໍຊື່ພ້ອມເນາະ. ເຈົ້າ ສາວດອນແກ້ວເນາະ ຂໍເບີໂທແດ່ເຈົ້າ ເພາະວ່າໄດ້ເປັນຜູ້ໂຊກດີເນາະ ທີ່ວ່າໄດ້ແຊຄົນທຳອິດ ເຮົາໃຫ້ໄປເລີຍ ສະຕັດຈັດສົ່ງຟຣີເລີຍເນາະ ເອື້ອຍດອກແກ້ວເນາະ. ຂໍເບີໂທລະສັບແດ່ລູກຄ້າ. ມາ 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 ມາເລີຍ ຊ່ວງມືດໆເນາະ. ເອົາ ເຂົ້າມາ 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 ເຂົ້າມາແລ້ວຂໍເບີໂທລະສັບເນາະລູກຄ້າ ເບີໂທລະສັບຕອນນີ້ເລີຍເນາະ ເຮັດຕາມກະຕິກາແລ້ວຝາກເບີມາ. ສະບາຍດີເດີ ທັກທາຍຈ້າ. ເອົາເບີມາ ເອົາເບີມາເນາະ ເອົາໄປເລີຍ ສະຜົມຟຣີນະລູກຄ້າເນາະ ຕອນນີ້ເລີຍເນາະ. ໃຜທີ່ວ່າເຂົ້າມາແລ້ວຢ່າລືມເຮັດຕາມກະຕິກາແລ້ວ ຂຽນເບີມາ. ແທັກບໍ່ແທັກ ໄດ້ບໍ່ ໝູ່ດ່າ ແທັກເນາະລູກຄ້າ ແທັກໃຫ້ແດ່ ແທັກຄົນໜຶ່ງສອງຄົນກໍຍັງດີໃຈເນາະ. ເຮັດຕາມກະຕິກາເດີລູກຄ້າເດີ ແທັກໝູ່ສາມຄົນ ແຊຫ້າຄັ້ງ ແລ້ວກະຂໍເບີໂທລະສັບ ແລ້ວກະຊື່ພ້ອມເນາະ ຂໍຊື່ແລະເບີໂທຕອນນີ້ເນາະລູກຄ້າເນາະ ໄດ້ໄປເລີຍ ສະຕັດຈັດສົ່ງຟຣີເລີຍເນາະລູກຄ້າ. ເຂົ້າມາເລີຍ ເຂົ້າມາເລີຍ ແລ້ວຢ່າລືມເນາະ. ໂດຍ ແມ່ນແລ້ວ ໄປມື້ໃດກໍໄດ້ເຈົ້າ ມາມື້ໃດກໍໄດ້ ແຕ່ວ່າບໍ່ໃຫ້ກາຍ 3 ມື້ເນາະລູກຄ້າເນາະ. ໂດ ໂດຍບໍ່ເວົ້າຍາວເນາະ ຂໍຊື່ ແລະ ເບີໂທກັນມາຕອນນີ້ເລີຍເນາະ. ນ້ອງຊິຈົດຊື່ໄວ້ນີ້ ໃຜທີ່ໄດ້ເປັນຜູ້ໂຊກດີສະຜົມຟຣີຕອນນີ້ເລີຍເນາະ. ຈັກໜ້ອຍເຮົາຊິມາແຈກບັດສະຜົມ ແລ້ວກະບັດສະປາຜົມຟຣີເນາະ ຄັ້ງ 400 ໃຫ້ອີກເນາະ ແລ້ວກະຍັງມີ ແລ້ວກໍຍັງມີຫຼາກຫຼາຍໂປຣໂມຊັນເນາະ ມີບັດແຈກບັດອີກກໍມື້ນີ້ນະ. ແມ່ນໃຜທີ່ເຂົ້າມາແລ້ວ ຢ່າລືມເຮັດຕາມກະຕິກາເນາະ. ດຽວແມ່ຄ້າຊິແຈກໃຫຍ່ຂຶ້ນ ໃຫຍ່ຂຶ້ນໄປອີກເນາະ. ໃຜທີ່ເຂົ້າມາແລ້ວຢ່າລືມເດີ. ເຈົ້າ ຂອບໃຈອ້າຍດອກແກ້ວເນາະ ໄດ້ໄປເລີຍສະຜົມຟຣີທາງຮ້ານເນາະເຈົ້າ. ອ້າຍດອກແກ້ວ ໂດຍ ຂອບໃຈເດີ. ແມ່ນໃຜທີ່ວ່າສົນໃຈເນາະ ເຂົ້າມາສະຜົມຟຣີທາງຮ້ານ ກົດຝາກຊື່ ແລ້ວກໍເບີໂທມາຕອນນີ້ເລີຍເນາະເຈົ້າເນາະ. ໂອ້ ເສີຍເດີ. ສະບາຍດີ ສະບາຍດີ. ເຈົ້າ ຮ້ານຢູ່ຖະໜົນດົງປະລານເຈົ້າ ໃກ້ໆກັບວິທະຍາໄລຄອມເຊັນເຕີເນາະ ມາທາງວຽງຈັນເຊັນເຕີນີ້ກໍໄດ້ເນາະເຈົ້າເນາະ. ເຂົ້າມາເລີຍ ເຂົ້າມາເລີຍ ເຂົ້າມາເລີຍ. ແມ່ນບໍ່? ສຳລັບໃຜທີ່ວ່າສົນໃຈບໍລິການຍືດຜົມ, ຍ້ອມຜົມ, ດັດຜົມ ເຮົາຍັງມີຢູ່ເນາະລູກຄ້າເນາະ ຄືດັດຜົມແຖມຍ້ອມຜົມເນາະ ຍືດຜົມແຖມຍ້ອມຜົມເຈົ້າ ແລ້ວກະຕໍ່ຜົມເນາະ ຍັງແຖມຍ້ອມຢູ່ເນາະລູກຄ້າເນາະ. ອ້າຍດອກແກ້ວເນາະ ໄດ້ໄປແລ້ວລາງວັນສະຜົມຟຣີທາງຮ້ານເຮົາເນາະລູກຄ້າ. ແມ່ນໃຜທີ່ວ່າສົນໃຈ ໃຫ້ຝາກເບີກັນເຂົ້າມາຕອນນີ້ເລີຍເນາະລູກຄ້າເນາະ. 416489 ມີບັດຢູ່ຫວາ? ບັດນີ້ ບັດລາຄາ. ເຈົ້າ ແມ່ນໃຜທີ່ວ່າເຂົ້າມາແລ້ວ ຢ່າລືມເຮັດຕາມກະຕິກາເນາະ ຄືແທັກໝູ່ສາມຄົນ ແລ້ວກະແຊໜ້າເພຈຕົວເອງຫ້າຄັ້ງເນາະ. ເຂົ້າມາຂຽນຊື່ ຝາກຊື່ ແລ້ວກະເບີໂທມາຕອນນີ້ໄດ້ໄປເລີຍ ສະຜົມຟຣີລູກຄ້າ. ຕອນນີ້ໃຫ້ໄປກ່ອນເນາະ ສະຜົມຟຣີ ຈັກໜ້ອຍເຮົາຊິໃຫ້ສະປາຜົມ ຈັກໜ້ອຍກໍໃຫ້ຕັດຜົມເຈົ້າ. ແມ່ນໃຜທີ່ວ່າເຂົ້າມາແລ້ວ ຢ່າລືມເຮັດຕາມກະຕິກາລູກຄ້າ. ເຂົ້າມາແລ້ວກົດທັກທາຍສະບາຍດີໄດ້ເດີ ໃຜທີ່ວ່າເຂົ້າມາແລ້ວເນາະ. ແລ້ວກະທາງຮ້ານຍັງມີບໍລິການດັດຜົມແຖມຍ້ອມຜົມ ຍືດຜົມແຖມຍ້ອມຜົມເນາະລູກຄ້າເນາະ. ແນ່ ຈັກໜ້ອຍເຮົາຈະມາແຈກບັດກັນລູກຄ້າ ໃຜເຂົ້າມາເນາະ ແຈກໄວໆເນາະ ເຮັດຕາມກະຕິກາໄວໆເນາະລູກຄ້າເນາະ. ເຮົາຊິມາແຈກກັນ ຟ້າວແຈກເນາະ ຟ້າວແຈກເນາະ ໄວເນາະມື້ນີ້ເນາະ. ເອື້ອຍປາວີນາເນາະເຈົ້າ ຮ້ານເຮົາຕັ້ງຢູ່ຖະໜົນດົງປະລານເຈົ້າ ໃກ້ໆກັບວິທະຍາໄລຄອມເຊັນເຕີເນາະ ເປັນຮ້ານສີດຳເຫຼືອງ. ໂດຍອ້າຍດອກແກ້ວນີ້ໄດ້ສະຜົມຟຣີໄປເລີຍເຈົ້າ ທາງຮ້ານເຮົາ ເພາະວ່າເປັນຄົນທຳອິດເນາະ ທີ່ຝາກເບີໄວ້ຕອນນີ້ເນາະ. ໂດຍອ້າຍດອກແກ້ວໄດ້ສະຜົມຟຣີເດີເຈົ້າ. ແມ່ນໃຜທີ່ວ່າສົນໃຈບໍລິການດັດຜົມ, ຍືດຜົມ, ຍ້ອມຜົມເນາະ ກໍສາມາດເຂົ້າມາກັນໄດ້ ຫຼຸດໃຫ້ເລີຍເຈົ້າ 30% ເລີຍເນາະລູກຄ້າເນາະ. ເຈົ້າ ຂອບໃຈຫຼາຍໆ ແຊແລ້ວເນາະ ແຊແລ້ວ ເຮັດຖືກຕາມກະຕິກາແລ້ວ ຝາກເບີເຈົ້າ ຝາກຊື່ ແລະ ເບີໂທມາ ໄດ້ສະຜົມຟຣີທາງຮ້ານເນາະລູກຄ້າ ສະຜົມຟຣີທາງຮ້ານເນາະ. ເຂົ້າມາເບິ່ງກັນໄດ້ເນາະ ທາງຮ້ານເຮົາ ວ່າການບໍລິການເປັນຈັ່ງໃດເນາະລູກຄ້າ. ເຈົ້າ ແມ່ນໃຜທີ່ວ່າສົນໃຈບໍລິການອື່ນໆທາງຮ້ານເນາະ ສາມາດສອບຖາມຂໍ້ມູນກັນເຂົ້າມາໄດ້ເລີຍ ແຊັດຫາເຮົາທາງເພຈເນາະ. ເຂົ້າມາແລ້ວຢ່າລືມກົດໄລກົດແຊ ຈັກໜ້ອຍຊິມາແຈກບັດກັນເນາະລູກຄ້າເນາະ. ເຈົ້າ ຍືດຜົມເນາະ ຍືດຜົມຂຶ້ນກັບສະພາບຜົມ ແລ້ວກະນ້ຳຢາທີ່ເລືອກໃຊ້ເນາະເຈົ້າເນາະ. ເປັນສະຜົມຟຣີກ່ອນເຈົ້າ ເປັນສະຜົມຟຣີເນາະ ເປັນສະຜົມຟຣີເຈົ້າ. ເຂົ້າມາແລ້ວ ແມ່ນໃຜທີ່ວ່າສົນໃຈຢາກສະຜົມຟຣີເນາະ ໃຫ້ກົດໄລກົດແຊເນາະເຈົ້າເນາະ. ແທັກໝູ່ສາມຄົນ ກົດແຊຫ້າຄັ້ງ ໄດ້ໄປເລີຍສະຜົມຟຣີຕອນນີ້ເນາະລູກຄ້າ. ແຕ່ເຮົາໃຫ້ກຳນົດ 3 ມື້ເນາະລູກຄ້າເນາະ. ເຈົ້າ ແມ່ນໃຜທີ່ວ່າສົນໃຈບໍລິການດັດຜົມ, ຍືດຜົມ, ຍ້ອມຜົມເນາະ ເຮົາມີສ່ວນຫຼຸດ 30% ເນາະລູກຄ້າເນາະ. ແລ້ວກະຍັງມີແມ່ນໃຜທີ່ມັກເປັນຄອມໂບເນາະ ງາມໄປເລີຍ ເຮັດແລ້ວເຮັດງາມໄປເລີຍ ກໍຄືດັດຜົມ ເຮົາຈະມີແຖມຍ້ອມຜົມ, ຍືດຜົມ ເຮົາກໍມີແຖມຍ້ອມຜົມ, ຕໍ່ຜົມ ເຮົາກໍມີແຖມຍ້ອມເນາະລູກຄ້າເນາະ. ເຈົ້າ ແມ່ນໃຜທີ່ວ່າສົນໃຈໃຫ້ຝາກເບີກັນເຂົ້າມາຕອນນີ້ເລີຍເນາະ ເພາະວ່ານ້ອງຈະຈອງໂປຣໂມຊັນໂຕນີ້ໄວ້ໃຫ້. ຄືມີແຕ່ເຮົາໄລຟ໌ສົດເທົ່ານັ້ນເນາະ ທີ່ວ່າເຮົາມີໂປຣໂມຊັນເນາະ ແຕ່ວ່າໜ້າຮ້ານເຮົາແທ້ເຮົາກະບໍ່ໄດ້ຫຼຸດເນາະລູກຄ້າ. ເຈົ້າ ແມ່ນໃຜທີ່ວ່າສົນໃຈເນາະ ສົນໃຈສະຜົມຟຣີຕອນນີ້ ໃຫ້ກົດເບີກັນເຂົ້າມາເລີຍເນາະ ກົດເບີ ຝາກຊື່ ແລະ ເບີໂທກັນມາຕອນນີ້ເລີຍເນາະລູກຄ້າເນາະ. ຊິນີແຮສາລອນຮັບສາຍ ສະບາຍດີເຈົ້າ. ຮັລໂຫຼ ໂດຍ ແມ່ນແລ້ວເຈົ້າ. ເຮັດວຽກຢູ່ເດີ ແປັບໜຶ່ງໂທຫາເດີ. ໂດຍ ເຈົ້າ ຈັ່ງໃດເຮົາຊິມາແຈກບັດເດີ. ຊາຍກະຕັດວ່າ ໂດຍ ແມ່ນແລ້ວ ຜູ້ຊາຍກະຕັດເນາະ ຜູ້ຊາຍເຮົາກໍມີບໍລິການຢືດຜົມ ຕັດຜົມ ຍ້ອມຜົມເນາະລູກຄ້າເນາະ. ມີເດີ ສາມາດເຂົ້າມາທາງຮ້ານໄດ້ເລີຍເດີ. ຈັ່ງໃດເຮົາຈະແຈກໂປຣໂມຊັນໃຫ້ເນາະເຈົ້າເນາະ ຄືຕັດຜົມ ຕັດຜົມ. ຈັ່ງໃດເຮົາຈະມາຫຼິ້ນເກມກັນແປັບໜຶ່ງ. ໃຜທີ່ເຂົ້າມາແລ້ວກົດໄລກົດແຊຟ້າວໄວໆເນາະ ຟ້າວໄວໆ ຈັກໜ່ອຍແມ່ຄ້າຊິແຈກແລ້ວເນາະ. ໂດຍ ຮ້ານຕັ້ງຢູ່ຖະໜົນດົງປະລານເຈົ້າ ໃກ້ໆກັບວິທະຍາໄລຄອມເຊັນເຕີເຈົ້າ. ເຂົ້າມາກວດສອບກັນໄດ້ເລີຍເນາະ. ເຮົາຈະອອກແບບຊົງຜົມງາມໆໃຫ້ເນາະ. ຈັກໜ່ອຍເຮົາຊິມາແຈກໂປຣໂມຊັນພິເສດ ຄືສະຕັດຈັດຊົງເນາະ ແລ້ວກະຍັງມີແຈກບັດເນາະ. ດຽວຖ້າຕໍ່ໄປກ່ອນແປັບໜຶ່ງ. ແມ່ນໃຜທີ່ເຂົ້າມາແລ້ວຢ່າລືມກົດໄລກົດແຊຕາມກະຕິກາເຮົາເນາະ. ແທັກໝູ່ສາມຄົນ ແຊຫ້າຄັ້ງເນາະລູກຄ້າເນາະ. ແລ້ວກໍແມ່ນໃຜທີ່ວ່າສົນໃຈບໍລິການດັດຜົມ ຢືດຜົມ ຍ້ອມຜົມ ຄືຝາກເບີກັນເຂົ້າມາຕອນນີ້ໄດ້ເລີຍ 30% ເຈົ້າ. ໄດ້ໄປເລີຍສ່ວນຫຼຸດ 30% ເນາະ. ໃຜທີ່ວ່າເຂົ້າມາແລ້ວຢ່າລືມທັກທາຍແມ່ຄ້າເດີລູກຄ້າເນາະ ຢ່າລືມເນາະ. ເຂົ້າມາແລ້ວ ເຂົ້າມາແລ້ວເດີ ເຂົ້າມາແລ້ວເຈົ້າ. ແມ່ນໃຜທີ່ວ່າເຂົ້າມາແລ້ວ ຢ່າລືມເຮັດຕາມກະຕິກາ ແລ້ວຝາກເບີກັນເຂົ້າມາຕອນນີ້ເນາະ. ເຮົາຈະມາທວາຍສັດ ເຮົາຈະມາທວາຍເປັນສັດ. ຂຽນກັນເຂົ້າມາເລີຍເຈົ້າ ເຮົາຈະມາທວາຍສັດ. ຂຽນກັນເຂົ້າມາເລີຍ ຂຽນກັນເຂົ້າມາເລີຍ ເຮັດຕາມກະຕິກາໃຫ້ກ່ອນເນາະ. ເຮົາຈະແຈກບັດ ບັດໜຶ່ງເນາະເຈົ້າເນາະ ບັດ 10,000 ເອົາໄປເລີຍບັດໜຶ່ງ. ຂຽນກັນເຂົ້າມາເລີຍ ໃຜທີ່ວ່າຢາກໄດ້ບັດ ເຂົ້າມາເລີຍນະ ມູນຄ່າ 10,000 ກີບເນາະລູກຄ້າເນາະ. ຄູນໃຫ້ເລີຍ ທວາຍເປັນສັດເນາະລູກຄ້າ. ເຮັດຕາມກະຕິກາ ທວາຍເປັນສັດເຈົ້າ. ໃສ່ຊື່ ໂດຍ ຂຽນຊື່ ແລະ ເບີໂທເນາະ ເບີໂທ ແລ້ວກະຄຳຕອບທີ່ຖືກຕ້ອງເນາະລູກຄ້າເນາະ. ເຈົ້າ ເປັນສັດເນາະເຈົ້າເນາະ ສາມາດກິນໄດ້ ເປັນສັດ ສັດນ້ຳເຈົ້າ. ໃຜທີ່ວ່າເຂົ້າມາແລ້ວ ຢ່າລືມຕອບຄຳຖາມເລີຍເນາະເຈົ້າເນາະ ຕອບຄຳຖາມເອົາບັດເລີຍເນາະລູກຄ້າ. ອ້າວ ມີຄົນຕອບຢູ່ບໍ່ເນາະ? ມີຄົນຫຼິ້ນນຳຢູ່ບໍ່? ຟ້າວກົດກັນເຂົ້າໄວໆເນາະ ໄວໆເລີຍ ໄວໆເລີຍ ກົດກັນເຂົ້າມາໄວໆເລີຍ. ຝາກຂຽນຊື່ ແລະ ເບີໂທເນາະ ແລ້ວກະຄຳຕອບທີ່ຖືກຕ້ອງເນາະລູກຄ້າເນາະ. ມາ ແຈກບັດໄປເລີຍບັດໜຶ່ງເນາະ ບັດ 10,000. ເຂົ້າມາແລ້ວ ຂໍເຈົ້າ ຂໍເປັນຊື່ ໂດຍ ຊື່ ແລະ ເບີໂທເນາະ ແລະ ຄຳຕອບທີ່ຖືກຕ້ອງເນາະລູກຄ້າເນາະ. ຊື່ ແລະ ເບີໂທ ຄຳຕອບທີ່ຖືກຕ້ອງ. ທວາຍເປັນສັດເຈົ້າ ສັດຫຍັງກໍໄດ້ເຈົ້າ ສັດຫຍັງກໍໄດ້ເນາະ. ຂໍເປັນຊື່ເຈົ້າ ກະຕິກາຄືຊື່ ຂຽນຊື່ ແລະ ເບີໂທເນາະ ຄືອ້າຍດົກແກ້ວເນາະ. ຊື່ ແລະ ເບີໂທ ຄຳຕອບທີ່ຖືກຕ້ອງເນາະເຈົ້າເນາະ. ເອົາມາເລີຍ ເອົາໄປເລີຍບັດເນາະ ງ່າຍໆລູກຄ້າ. ເອົາ ຟ້າວຕອບກັນເຂົ້າມາ ຟ້າວຕອບກັນເຂົ້າມາ. ເອົາເປັນຊື່ເນາະ ຂໍເປັນຊື່ ແລ້ວກະເບີໂທ ຄຳຕອບທີ່ຖືກຕ້ອງເນາະລູກຄ້າເນາະ. ເຈົ້າ ຕົກລົງເນາະ ຍັງບໍ່ທັນຖືກເນາະ ອ້າຍດອກແກ້ວເນາະ. ຂໍຊື່ເຈົ້າ ຊື່ ແລະ ເບີໂທ ແລະ ຄຳຕອບທີ່ຖືກຕ້ອງເນາະລູກຄ້າເນາະ. ຂໍຊື່ ຄຳຕອບທີ່ຖືກຕ້ອງເນາະ ຂໍຊື່ ເບີໂທ ຄຳຕອບທີ່ຖືກຕ້ອງເຈົ້າ. ໂດຍ ກຸ້ງບໍ່ທັນແມ່ນເນາະລູກຄ້າເນາະ ກຸ້ງຍັງບໍ່ທັນແມ່ນ ກະຕູຍັງບໍ່ທັນແມ່ນເນາະ ເປັນສັດນ້ຳເຈົ້າ ສັດນ້ຳເນາະ. ຂຽດຍັງບໍ່ທັນແມ່ນເດີ ຍັງບໍ່ທັນແມ່ນເທື່ອເຈົ້າ. ເຂົ້າມາແລ້ວຢ່າລືມເຮັດຕາມກະຕິກາເນາະ ຄືແທັກໝູ່ສາມຄົນ ແລ້ວກະແຊຫ້າຄັ້ງເນາະລູກຄ້າເນາະ. ກົບຍັງບໍ່ທັນແມ່ນເດີ ກົບຍັງບໍ່ທັນແມ່ນ ຍັງບໍ່ທັນແມ່ນເທື່ອ ກົບຍັງບໍ່ທັນແມ່ນ. ສັດນ້ຳເນາະເຈົ້າເນາະ ຍັງບໍ່ທັນແມ່ນເທື່ອເນາະ ທາກຍັງບໍ່ທັນແມ່ນ. ຕອບກັນເຂົ້າມາໄວໆ ຕອບກັນເຂົ້າມາໄວໆ ລູກຄ້າ ໃກ້ຊິມີຄົນຕອບຖືກແລ້ວເນາະ. ຕອບກັນເຂົ້າມາ ຕອບກັນເຂົ້າມາ. ແຄຍັງບໍ່ທັນແມ່ນ ມັນເປັນສັດນ້ຳລູກຄ້າ ສັດນ້ຳ ສັດຫຍັງກໍໄດ້ເຈົ້າ ຂໍແຕ່ຊື່ເບີໂທເນາະ ຊື່ເບີໂທ ແລະ ຄຳຕອບທີ່ຖືກຕ້ອງເຈົ້າ. ສິງຍັງບໍ່ແມ່ນ ປິງຍັງບໍ່ທັນແມ່ນເທື່ອເດີ ຍັງບໍ່ທັນແມ່ນເທື່ອເຈົ້າ ປິງຍັງບໍ່ທັນແມ່ນເນາະ. ປາຍັງບໍ່ທັນແມ່ນເທື່ອ ເປັນສັດນ້ຳເຈົ້າ ສັດນ້ຳເນາະ. ຕອບກັນເຂົ້າມາເລີຍເຈົ້າ ເປັນສັດນ້ຳເຈົ້າ ຂໍເປັນຊື່ ແລະ ເບີໂທ ແລະ ຄຳຕອບທີ່ຖືກຕ້ອງເນາະ. ປິງຍັງບໍ່ທັນແມ່ນເທື່ອເດີ. ເອົາໄປເລີຍບັດເນາະ ງ່າຍໆ ລູກຄ້າ ຂໍພຽງແຕ່ແທັກໝູ່ສາມຄົນ ແລ້ວກໍແຊຫ້າຄັ້ງເທົ່ານັ້ນເນາະລູກຄ້າເນາະ. ມີຄົນໃກ້ຊິຕອບຖືກແລ້ວ ສັດນ້ຳເຈົ້າ ສັດນ້ຳ. ສຳລັບແກ້ວອຽນຍັງບໍ່ທັນແມ່ນເທື່ອ ຍັງບໍ່ທັນແມ່ນເທື່ອເຈົ້າ. ໂດຍສຳລັບໃຜທີ່ວ່າສົນໃຈບໍລິການດັດຜົມ ຍືດຜົມ ຍ້ອມຜົມທາງຮ້ານເຮົາເນາະ ສຳລັບຝາກເບີໄວ້ຕອນນີ້ນີ້ແມ່ນເຮົາໄດ້ຫຼຸດ 30% ເລີຍເຈົ້າ. ພວກເອື້ອຍທີ່ວ່າຕອບຄຳຖາມຢູ່ນີ້ກໍມີສ່ວນຫຼຸດໃຫ້ 30% ເລີຍເນາະລູກຄ້າເນາະ. ທັງມາຮ່ວມຫຼິ້ນເກມ ທັງໄດ້ສ່ວນຫຼຸດເນາະເຈົ້າ. ໃຜຊິບໍ່ເອົາແມ່ນບໍ່? ໃຜຊິບໍ່ຢາກໄດ້ແມ່ນບໍ່? ອຽນຍັງບໍ່ທັນແມ່ນ ນາກນ້ຳຍັງບໍ່ທັນແມ່ນເທື່ອເດີ. ເປັດ ຍັງບໍ່ທັນແມ່ນເທື່ອເຈົ້າ ເປັດ ສັດນ້ຳເຈົ້າ ສັດນ້ຳເນາະ ສັດນ້ຳ ສັດນ້ຳເດີ. ຕອບກັນເຂົ້າມາ ຕອບກັນເຂົ້າມາ ຟ້າວຕອບກັນເຂົ້າມາໄວໆ ລູກຄ້າ ຟ້າວມາເອົາບັດໄວ ບັດຟຣີເລີຍນະລູກຄ້າເນາະ. ສຳລັບໃຜທີ່ວ່າສົນໃຈບໍລິການດັດຜົມ ຍືດຜົມ ຍ້ອມຜົມເນາະ ເຮົາມີສ່ວນຫຼຸດໃຫ້ຕອນນີ້ເນາະ ຄືຫຼຸດ 30% ສຳລັບໃຜທີ່ວ່າຝາກເບີໄວ້ສົນໃຈອີ່ຫຼີເນາະ ກັບຜູ້ໃດທີ່ວ່າເຂົ້າມາຮ່ວມຫຼິ້ນເກມນຳເຮົານີ້ກໍໄດ້ຫຼຸດ 30% ຄືກັນເຈົ້າ. ເພາະວ່າໄດ້ຝາກເບີເນາະ ໄດ້ສ່ວນຫຼຸດໄປເລີຍ 30% ເນາະ. ສິງ ຮວກຫວາ ຮວກຍັງບໍ່ທັນແມ່ນເດີ. ອຶ່ງຍັງບໍ່ທັນແມ່ນ. ສັດນ້ຳເນາະເຈົ້າເນາະ ສັດນ້ຳ ສັດນ້ຳເນາະລູກຄ້າເນາະ. ໂດຍໃຜທີ່ວ່າເຂົ້າມາໃໝ່ ຢ່າລືມເຮັດຕາມກະຕິກາເນາະລູກຄ້າ. ຟ້າວກົດກັນເຂົ້າມາເລີຍ ຟ້າວກົດກັນເຂົ້າມາເລີຍ. ກົບຍັງບໍ່ທັນແມ່ນ ເປັນສັດນ້ຳລູກຄ້າເດີ ເປັນສັດນ້ຳເດີ. ເຈົ້າ ກະປູຍັງບໍ່ທັນແມ່ນເດີ ຍັງບໍ່ທັນແມ່ນເທື່ອ. ຫອຍຍັງບໍ່ແມ່ນ ຫອຍຍັງບໍ່ແມ່ນ. ງູຍັງບໍ່ແມ່ນ ເປັນສັດນ້ຳເຈົ້າ ເປັນສັດນ້ຳ ເປັນສັດນ້ຳເດີ. ເອົາ ໃຜທີ່ວ່າຕອບກັນເຂົ້າມາ ກໍຕອບກັນເຂົ້າມາກ່ອນເລີຍເນາະ. ນ້ອງບອກໃຫ້ແລ້ວ ເປັນສັດນ້ຳເນາະເຈົ້າເນາະ. ຕອບກັນເຂົ້າມາເນາະ ຂໍຊື່ ແລະ ເບີໂທ ຄຳຕອບທີ່ຖືກຕ້ອງເທົ່ານັ້ນເນາະລູກຄ້າເນາະ. ເຂົ້າມາແລ້ວຢ່າລືມເຮັດຕາມກະຕິກາເນາະ. ປາສະຫຼາມຍັງບໍ່ແມ່ນເດີ. ທາດຍັງບໍ່ແມ່ນເຈົ້າ ຍັງບໍ່ທັນແມ່ນເທື່ອ. ຍັງບໍ່ທັນແມ່ນເທື່ອລູກຄ້າ ຍັງບໍ່ທັນແມ່ນເທື່ອ. ແມງກະພຸນ ແມງກະພຸນ ຍັງບໍ່ທັນຖືກເທື່ອເຈົ້າ ຍັງບໍ່ທັນຖືກເທື່ອ. ອ້າວ ມີຄົນແບບໃກ້ໆແລ້ວ ໃກ້ໆແລ້ວເນາະ ໃກ້ໆ ສາລຳ ສາລຳ. ໂດຍກະຕິກາຄືແທັກໝູ່ສາມຄົນ ແຊຫ້າຄັ້ງເນາະເຈົ້າເນາະ. ແທັກໝູ່ສາມຄົນ ແຊຫ້າຄັ້ງ ແລ້ວກະຂໍຄຳຕອບ ເກີນ ເກີນນະ ຊາລະໄກ ມີຄົນ ໃກ້ ຕອບຖືກແລ້ວເນາະ ແຕ່ວ່າຂໍເບິ່ງກ່ອນວ່າເຂົາຊິເຮັດຖືກຕາມກະຕິກາເຮົາບໍ່. ມັນໃກ້ໆລະຊາ. ໂຊໄຕກວນແຫຼະ ຂຽນເຕ້ຍ ນວ່າ ມີຄົນຕອບຖືກລູກຄ້າເນາະ ມີຄົນຕອບຖືກແລ້ວເນາະ ໄປແລ້ວເນາະ ບັດໜຶ່ງ. ດຽວປັກໝຸດເບິ່ງກ່ອນເນາະ. ເຮັດຕາມກະຕິກາອີກເນາະ ໄດ້ຝາກຊື່ແລ້ວກະເບີໂທໃຫ້ເນາະລູກຄ້າເນາະ. ຊື່ ເຮັດຕາມກະຕິກາບໍ່ ໜຶ່ງ ທັງ ສອງ ສາມ ສີ່ ຫ້າເນາະ. ເບິ່ງລາວວ່າໄດ້ແທັກໝູ່ໃຫ້ບໍ່. ຜູ້ສາວກໍໄດ້ແທັກໝູ່ໃຫ້ບໍ່ເນາະ? ໄດ້ແທັກໝູ່ສາມຄົນໃຫ້ຢູ່ບໍ່ເນາະ? ຄືບໍ່ໄດ້ແທັກເນາະລູກຄ້າເນາະ. ເອີ ເຫັນແລ້ວ ເຫັນແລ້ວ ໄດ້ແທັກໝູ່ສາມຄົນໃຫ້ແລ້ວເນາະລູກຄ້າເນາະ. ເຈົ້າ ຜູ້ສາວນີ້ໄດ້ໄປແລ້ວລາງວັນທຳອິດເນາະ ຄືບັດ 10,000 ບັດໜຶ່ງເນາະເຈົ້າ. ແຈກກັນງ່າຍໆ ເຂົ້າມາເອົາງ່າຍໆເລີຍລູກຄ້າ. ສາວດາວເນາະ ໂດຍ ຈັກໜ້ອຍ ໄດ້ໄປແລ້ວບັດໜຶ່ງເນາະລູກຄ້າເນາະ. ມີຜູ້ໂຊກດີແລ້ວບັດໜຶ່ງເນາະລູກຄ້າເນາະ. ມາ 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 ບັດນີ້ເຮົາຈະມາແຈກເປັນໃຊ້ບໍລິການເນາະ ຄືສະຕັດຈັດສົ່ງຟຣີເນາະເຈົ້າເນາະ. ແມ່ນໃຜທີ່ວ່າເຂົ້າມາແລ້ວ ຢ່າລືມເຮັດຕາມກະຕິກາເນາະ ຄືຜູ້ໂຊກດີຄົນຕໍ່ໄປເນາະເຈົ້າເນາະ. ເຮົາຈະມີການໃຊ້ບໍລິການເນາະ ຄືສະຕັດຈັດສົ່ງຟຣີ. ຕອບກັນເຂົ້າມາເລີຍເຈົ້າ ຕອບກັນເຂົ້າມາເລີຍເນາະ. ເຮົາຈະຕອບເປັນທ້າຍ ເປັນທ້າຍບັດນີ້ເນາະ ເລກທ້າຍບັດ ເລກທ້າຍບັດ 10,000. ທ້າຍເລກບັດ 10,000 ເນາະລູກຄ້າເນາະ. ເຂົາແທັກບໍ່ໄດ້ ແຊ ໂອເຄ ແຊອອກແລ້ວ ຈັກຊິໄດ້ບໍ່? ໂອ້ ຄັນວ່າແທັກໝູ່ບໍ່ໄດ້ເນາະ ຄັນວ່າແທັກໝູ່ບໍ່ໄດ້ກໍແຊໜ້າເພຈຕົວເອງຈັກເຈັດຄັ້ງເນາະລູກຄ້າເນາະ. ຂໍຕື່ມ ຂໍຕື່ມ ຄືແທັກໝູ່ ຖ້າວ່າແທັກໄດ້ກໍແຮ່ງດີເນາະລູກຄ້າເນາະ. ເອົາ ແຊໃຫ້ຫ້າຄັ້ງ ແຊໃຫ້ຫ້າຄັ້ງກໍໄດ້ປະ ແຊໃຫ້ຫ້າຄັ້ງກໍໄດ້ປະ. ຢ່າລືມເດີ ຢ່າລືມ ຄືກະຕິກາຂອງເຮົາຄືແຊຫ້າຄັ້ງເນາະລູກຄ້າເນາະ. ແລ້ວກໍຂໍເປັນຊື່ ເບີໂທ ແລ້ວກໍຄຳຕອບທີ່ຖືກຕ້ອງເນາະລູກຄ້າເນາະ. ຂໍເປັນຊື່ ເບີໂທ ແລະ ຄຳຕອບທີ່ຖືກຕ້ອງເຈົ້າ. ມື້ອື່ນຊິໄປ ແລ້ວໃຫ້ໄດ້ໄປນຳ ກໍຊວນບໍ່ໄປກໍແລ້ວແຕ່. ຂໍເປັນຊື່ ເບີໂທ ແລ້ວກໍຄຳຕອບທີ່ຖືກຕ້ອງລູກຄ້າເດີ. ຂໍເປັນຊື່ ເບີໂທ ແລະ ຄຳຕອບທີ່ຖືກຕ້ອງເຈົ້າ. ຂໍຊື່ ເບີໂທ ແລະ ຄຳຕອບທີ່ຖືກຕ້ອງເນາະ. ແມ່ນໃຜທີ່ວ່າກົດໄວນະລູກຄ້າເນາະ. ກົດໄວບໍ່? ກົດໄວບໍ່? ຝາກຄົນອື່ນບໍ່ໄດ້. ກົດໄວບໍ່? ຟ້າວກົດກັນເຂົ້າມາໄວເນາະ. ຂໍເປັນຊື່ ແລະ ເບີໂທເຈົ້າ. ໂຕນີ້ຍັງບໍ່ທັນເຮັດຖືກຕາມກະຕິກາທີ່ນ້ອງບອກເນາະ. ຄືກົດຊື່ ເບີໂທ ແລ້ວກະຄຳຕອບທີ່ຖືກຕ້ອງເຈົ້າ. ຂໍເປັນຊື່ ເບີໂທ ແລະ ຄຳຕອບທີ່ຖືກຕ້ອງເນາະ. ຄັນແມ່ນຜົວເມຍແລ້ວເຂົາໃຫ້ໄດ້. ໂດຍ ແມ່ນແລ້ວເຈົ້າ ຖືກແລ້ວ. ເຮັດແບບນີ້ເນາະເຈົ້າເນາະ. ຕຸ້ມ ເບີໂທ ແລ້ວກະຄຳຕອບທີ່ຖືກຕ້ອງເນາະ. ເຈົ້າ ຖືກແລ້ວ ຖືກແລ້ວ. ເຮັດຖືກຕາມທີ່ນ້ອງເວົ້າແລ້ວເນາະລູກຄ້າເນາະ. ມີແຕ່ຕອບກັນເຂົ້າມາວ່າທ້າຍເລກນີ້ແມ່ນຫຍັງ ແມ່ນເລກຫຍັງເນາະ. ເລກສອງໂຕເທົ່ານັ້ນເນາະລູກຄ້າເນາະ 1 ຫາ 99 1 ຫາ 99 ເນາະລູກຄ້າ. ຂໍເປັນຊື່ ແລະ ເບີໂທເນາະ 1 ຫາ 99 ບໍ່ໄດ້ເອົາສາມໂຕເນາະລູກຄ້າເນາະ. ຂໍຊື່ ເບີໂທ ແລ້ວກະຄຳຕອບທີ່ຖືກຕ້ອງເນາະລູກຄ້າເນາະ. 10 30 21 ຍັງບໍ່ທັນແມ່ນເນາະ 95 ຍັງບໍ່ທັນແມ່ນ 1 ຫາ 99 ເຈົ້າ. 54 ຍັງບໍ່ແມ່ນເດີ. ເອົາ ແມ່ນໃຜທີ່ວ່າເຂົ້າມາແລ້ວຢ່າລືມເນາະ. ຕອນນີ້ເຫັນແຕ່ໜ້ອຍດຽວເນາະ ໃຜທີ່ວ່າເຂົ້າມາແລ້ວຢ່າໄປລືມກົດຕິດຕາມເພຈເຮົາເນາະ ເພາະວ່າຕອນນີ້ມີຄົນຕອບແຕ່ສອງຄົນໜຶ່ງເນາະ ເຫັນຄົນຕອບແຕ່ສອງຄົນໜຶ່ງລູກຄ້າ. 26 ຍັງບໍ່ທັນແມ່ນ 70 ຍັງບໍ່ທັນແມ່ນ 80 ຍັງບໍ່ທັນແມ່ນເດີ 90 ຍັງບໍ່ທັນແມ່ນ 202 45 ຍັງບໍ່ທັນແມ່ນເດີລູກຄ້າ 78 ຍັງບໍ່ທັນແມ່ນ 02 ຍັງບໍ່ທັນແມ່ນເທື່ອເດີ. 54 ຍັງບໍ່ແມ່ນ. ຂອບໃຈຫຼາຍໆສຳລັບຫົວໃຈເນາະ. 33 ຍັງບໍ່ທັນຖືກເທື່ອເດີ. ເມັ້ນຂ້ອຍ ໂດຍເຈົ້າ ເອື້ອຍຈູລີຂຶ້ນຢູ່ເຈົ້າ ຂຶ້ນຢູ່ເນາະ. 33 34 ຍັງບໍ່ທັນແມ່ນ 58 ຍັງບໍ່ທັນແມ່ນ 53 ຍັງບໍ່ທັນແມ່ນເຈົ້າ. 35 ຍັງບໍ່ທັນແມ່ນ. 92 ຍັງບໍ່ທັນແມ່ນ 89 ຍັງບໍ່ທັນແມ່ນເຈົ້າ. 86 ຍັງບໍ່ທັນແມ່ນ 56 ຍັງບໍ່ທັນແມ່ນ 91 ຍັງບໍ່ທັນແມ່ນ 55 ຍັງບໍ່ທັນແມ່ນເດີ 22 ຍັງບໍ່ທັນແມ່ນ 93 ຍັງບໍ່ທັນແມ່ນເດີລູກຄ້າ. ເອົາ ຟ້າວກົດກັນເຂົ້າມາ ຟ້າວກົດກັນເຂົ້າມາ. 53 ຍັງບໍ່ທັນແມ່ນ 50 ຍັງບໍ່ທັນຖືກຕ້ອງເຈົ້າ. 98 ຍັງບໍ່ທັນຖືກເນາະ. 40 ຍັງບໍ່ທັນແມ່ນ ຍັງບໍ່ທັນແມ່ນເຈົ້າເນາະ. ສຳລັບໃຜທີ່ວ່າສົນໃຈບໍລິການດັດຜົມ ຍືດຜົມ ຍ້ອມຜົມເນາະ ມາຕອບຄຳຖາມເຮົາຕອນນີ້ແມ່ນໄດ້ໄປເລີຍ ຫຼຸດ 30 ເປີເຊັນລູກຄ້າ. 78 ຍັງບໍ່ທັນແມ່ນ 20 ຍັງບໍ່ທັນແມ່ນ 97 ຍັງບໍ່ທັນແມ່ນ. ສຳລັບຜູ້ໃດທີ່ວ່າເຂົ້າມາຕອບຄຳຖາມເຮົາຢູ່ໜ້າເພຈເຮົາ ໜ້າໄລຟ໌ເຮົາຕອນນີ້ເນາະ ຫຼຸດໄປເລີຍ 30 ເປີເຊັນ ສຳລັບບໍລິການດັດຜົມ ຍືດຜົມ ຍ້ອມຜົມທັງຮ້ານເລີຍເນາະ. ທັງມາຫຼິ້ນເກມ ທັງໄດ້ຫຼຸດເນາະເຈົ້າເນາະ ທັງໄດ້ສ່ວນຫຼຸດ. 83 80 ຍັງບໍ່ທັນແມ່ນ 84 ຍັງບໍ່ທັນແມ່ນ. ເລກສອງໂຕຢ່າຟ້າວໃບ້ ຍັງບໍ່ທັນນັ້ນເທື່ອ. 85 ຍັງບໍ່ທັນແມ່ນ 80 ຍັງບໍ່ທັນແມ່ນ 12 ຍັງບໍ່ທັນແມ່ນ 68 ຍັງບໍ່ແມ່ນ 87 ຍັງບໍ່ແມ່ນເຈົ້າ 88 ຍັງບໍ່ທັນແມ່ນ 32 ຍັງບໍ່ທັນຖືກຕ້ອງເນາະ 96 ຍັງບໍ່ທັນຖືກຕ້ອງ 50 ຍັງບໍ່ທັນຖືກເນາະ. ອ້າວ 20 ຍັງບໍ່ທັນແມ່ນ 51 ຍັງບໍ່ທັນແມ່ນ 45 ຍັງບໍ່ທັນແມ່ນ 58 ຍັງບໍ່ທັນແມ່ນເຈົ້າ 52 ຍັງບໍ່ທັນແມ່ນ 53 ຍັງບໍ່ທັນແມ່ນ 54 ຍັງບໍ່ທັນແມ່ນເທື່ອ. ແຕ່ 1 ຮອດ 100 ລູກຄ້າ 1 ຮອດ 100 ລູກຄ້າເນາະ 1 ຮອດ 99 ແຕ່ 1 ຫາ 99 ເນາະ. ສຳລັບໃຜທີ່ເຂົ້າມາແລ້ວ ຢ່າລືມເຮັດຕາມກະຕິກາເຮົາເນາະລູກຄ້າ. 57 ຍັງບໍ່ທັນແມ່ນ 56 ຍັງບໍ່ທັນແມ່ນ. ແນ່ ມີຄົນທີ່ຊິຕອບຖືກແລ້ວເດ້ຫັ້ນເດ້. ໂຊກດີເນາະລູກຄ້າເນາະ ຕອນນີ້ ສຳລັບໃຜທີ່ວ່າເຂົ້າມາໄລຟ໌ ເຂົ້າມາຕອບຄຳຖາມໄລຟ໌ສົດເຮົາຕອນນີ້ ແມ່ນໄດ້ຫຼຸດເປີເຊັນໄປເລີຍ 30 ເປີເຊັນເນາະລູກຄ້າເນາະ. ຈັກໜ້ອຍເຮົາຈະມີພະນັກງານຕິດຕໍ່ກັບໄປຫາ. 60 ຍັງບໍ່ທັນແມ່ນ 10 ຍັງບໍ່ທັນແມ່ນ 25 ຍັງບໍ່ທັນແມ່ນ 42 ຍັງບໍ່ທັນແມ່ນເທື່ອ 62 ຍັງບໍ່ທັນແມ່ນ 63 ຍັງບໍ່ແມ່ນເດີ 31 ຍັງບໍ່ແມ່ນເຈົ້າເນາະ. ສຳລັບທຸກຄົນເນາະ ສຳລັບແມ່ນໃຜທີ່ວ່າສົນໃຈບໍລິການດັດຜົມ ເຮົາຍັງມີແຖມຍ້ອມຜົມ ຍືດຜົມກະແຖມຍ້ອມຜົມເຈົ້າ ຕໍ່ຜົມເຮົາກະແຖມຍ້ອມເນາະ. 93 ຍັງບໍ່ທັນແມ່ນ 65 ຍັງບໍ່ທັນແມ່ນ 68 ຍັງບໍ່ທັນແມ່ນເນາະ 54 ຍັງບໍ່ແມ່ນເທື່ອເດີເຈົ້າ 67 ຍັງບໍ່ທັນຖືກເທື່ອ 21 ຍັງບໍ່ທັນແມ່ນເດີ 59 ຍັງບໍ່ທັນແມ່ນ. ແນ່ ມີຄົນໃກ້ຊິຕອບຖືກແລ້ວລູກຄ້າ ມີຄົນໃກ້ຊິຕອບຖືກແລ້ວເນາະ ດຽວນີ້ເນາະ. ຕັ້ງໃຈໜ້ອຍໜຶ່ງ ຟ້າວກົດກັນເຂົ້າມາໄວໆ ຟ້າວກົດກັນເຂົ້າມາໄວໆ. 69 ຍັງບໍ່ແມ່ນ 70 ຍັງບໍ່ທັນແມ່ນເທື່ອ 06 ຍັງບໍ່ທັນແມ່ນ 71 ຍັງບໍ່ທັນແມ່ນເນາະ 95 ຍັງບໍ່ແມ່ນ 72 ຍັງບໍ່ທັນແມ່ນເທື່ອ 57 ຍັງບໍ່ທັນແມ່ນ 12 ຍັງບໍ່ທັນແມ່ນເດີ. ມີຄົນໃກ້ຊິຕອບຖືກແລ້ວ ເມື່ອກີ້ມີຄົນໃກ້ຊິຕອບຖືກແລ້ວ. ໂອ້ຍ ຢາກບອກເດ້ 74 ຍັງບໍ່ທັນແມ່ນ 13 ຍັງບໍ່ທັນແມ່ນ 75 ຍັງບໍ່ແມ່ນເທື່ອ 76 ຍັງບໍ່ທັນແມ່ນ 78 ຍັງບໍ່ທັນແມ່ນເດີລູກຄ້າເດີ. ຟ້າວຕອບກັນເຂົ້າມາ ຟ້າວຕອບກັນເຂົ້າມາຕອນນີ້ລູກຄ້າ ໃກ້ຊິຖືກແລ້ວ ໃກ້ຊິມີຄົນຖືກແລ້ວ. ມີຄົນໃກ້ຊິຕອບຖືກແລ້ວ ສ່ຽວນິດດຽວລູກຄ້າ ສ່ຽວນິດດຽວ. ໂອ້ ມີຄົນໃກ້ຊິຕອບຖືກແລ້ວ ອີກນິດດຽວ ອີກນິດດຽວ. ເປັບຊີ ເປັບຊີນີ້ ອີກນິດດຽວ ອີກນິດດຽວເທົ່ານັ້ນ ອີກນິດດຽວເທົ່ານັ້ນລູກຄ້າ. ໂອ້ຍ 79 ຍັງບໍ່ແມ່ນເທື່ອ 56 ຍັງບໍ່ແມ່ນ 40 ຍັງບໍ່ແມ່ນ 17 ຍັງບໍ່ແມ່ນ 53 ຍັງ 41 ຍັງບໍ່ແມ່ນ ຄຳຖາມແຕ່ສອງອັນໜຶ່ງ ຄຳຕອບແຕ່ສອງໂຕເລກໜຶ່ງ. 52 ເມື່ອກີ້ນີ້ມີຄົນໃກ້ຊິຕອບຖືກແລ້ວ. 42 ຍັງບໍ່ແມ່ນ 43 ຍັງບໍ່ແມ່ນ 51 ຍັງບໍ່ແມ່ນເທື່ອເຈົ້າ 44 ຍັງບໍ່ແມ່ນ 49 ຍັງບໍ່ທັນແມ່ນ 84 ຍັງບໍ່ແມ່ນເທື່ອເນາະ 52 ຍັງບໍ່ທັນຖືກ 43 ຍັງບໍ່ທັນຖືກເທື່ອ 74 ຍັງບໍ່ທັນຖືກ ແນ່ ນັ້ນ ມີຄົນດ້ານແລ້ວເນາະ ມີຄົນໃກ້ຊິຖືກນະລູກຄ້າເນາະ ມີຄົນໃກ້ຊິຖືກແລ້ວ. ເອົາ ເຂົ້າມາແລ້ວ ຢ່າລືມຕອບກັນເຂົ້າມາໄວໆ ຕອບກັນເຂົ້າມາໄວໆ ຕອບກັນເຂົ້າມາໄວໆເຈົ້າ. 46 ຍັງບໍ່ທັນແມ່ນ 54 ຍັງບໍ່ທັນແມ່ນ 50 ຍັງບໍ່ທັນແມ່ນເນາະ 47 ຍັງບໍ່ທັນແມ່ນ ຢ່າຟ້າວໃຈຮ້າຍກັນແມ່ໂອ້ຍ 48 ຍັງບໍ່ທັນແມ່ນ 54 ຍັງບໍ່ທັນແມ່ນເທື່ອເນາະ 49 ດາດໜ້ອຍດຽວ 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 75 ຍັງບໍ່ທັນແມ່ນ 63 63 63 ຍັງບໍ່ທັນຖືກເທື່ອເຈົ້າ 63 ຍັງບໍ່ທັນຖືກເທື່ອ. 47 ຍັງບໍ່ທັນແມ່ນເນາະ 32 ຍັງບໍ່ທັນແມ່ນ 76 ຍັງບໍ່ທັນແມ່ນເຈົ້າ 33 ຍັງບໍ່ທັນແມ່ນ. ໂອ້ຍ ມີຄົນໃກ້ຊິຕອບຖືກແລ້ວເດ້. 57 ຍັງບໍ່ທັນແມ່ນ 73 ຍັງບໍ່ທັນແມ່ນ 34 ຍັງບໍ່ທັນແມ່ນເຈົ້າ. ມັນບໍ່ເລກສູງປານນັ້ນ ມັນບໍ່ເລກສູງປານນັ້ນເນາະລູກຄ້າເນາະ ມັນບໍ່ເລກສູງປານນັ້ນລູກຄ້າ. ຂໍເປັນຂໍຊື່ແລ້ວກໍເບີໂທເນາະ ມັນບໍ່ເລກສູງປານນັ້ນ ບອກນ້ອງໃບໃຫ້ເນາະ ບໍ່ເລກສູງເນາະເຈົ້າເນາະ ເລກບໍ່ສູງເນາະເຈົ້າເນາະ ເລກບໍ່ສູງ ໂດຍເລກບໍ່ສູງເຈົ້າ ເລກບໍ່ສູງຫຼາຍເນາະ. ຕອບກັນເຂົ້າມາເລີຍ ຕອບກັນເຂົ້າມາໄວໆ ໄວໆ ເລກມັນບໍ່ສູງປານໃດເນາະລູກ ເລກບໍ່ສູງເລີຍ ເລກບໍ່ສູງເລີຍລູກຄ້າ. 28 ຍັງບໍ່ທັນແມ່ນ 49 ຍັງບໍ່ທັນແມ່ນເທື່ອ. ເລກບໍ່ສູງແລ້ວກໍບໍ່ຕ່ຳເນາະ ແຕ່ 1 ຫາ 99 ລູກຄ້າເນາະ ແຕ່ 1 ຫາ 99 ລູກຄ້າ ແຕ່ 1 ຫາ 99 ເນາະ ແຕ່ 1 ຫາ 99. 36 ຍັງບໍ່ທັນຖືກ 32 ຍັງບໍ່ທັນຖືກເທື່ອເດີ 08 ຍັງບໍ່ທັນຖືກເທື່ອເຈົ້າ 20 ຍັງບໍ່ທັນຖືກເທື່ອ 31 ຍັງບໍ່ທັນຖືກເທື່ອ 32 ຍັງບໍ່ທັນແມ່ນເທື່ອເຈົ້າ 59 ຍັງບໍ່ທັນແມ່ນເຈົ້າ. ເລກນີ້ແມ່ນຄ່ອນຂ້າງຈະແບບ ຈະສູງໆແດ່ ເລກມັນຈະສູງໆແດ່ເດີ. ເອົາ ເຂົ້າມາ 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 ຕອບກັນເຂົ້າມາ ຕອບກັນເຂົ້າມາ. 29 ຕັ້ງແຕ່ 1 ຫາ 99 ລູກຄ້າ ແຕ່ 1 ຫາ 99 ລູກຄ້າເນາະ. 58 ຍັງບໍ່ທັນຖືກເທື່ອເຈົ້າ 26 ຍັງບໍ່ທັນຖືກ 25 ຍັງບໍ່ທັນແມ່ນເທື່ອເດີ. ຍັງບໍ່ທັນແມ່ນເທື່ອລູກຄ້າ 79 ຍັງບໍ່ທັນແມ່ນເທື່ອ 44 ຍັງບໍ່ທັນແມ່ນເທື່ອ ໂດຍເຈົ້າ 44 ຍັງບໍ່ທັນແມ່ນເທື່ອເນາະ 41 ຍັງບໍ່ທັນແມ່ນ 51 ຍັງບໍ່ທັນແມ່ນ. ນ້ອງຈະໃບ້ໃຫ້ຊະເນາະ ໃບ້ໃຫ້ຊະບໍ່ ໃບ້ໃຫ້ບໍ່ ໃບ້ໃຫ້ບໍ່ ໃຫ້ໃບ້ໃຫ້ບໍ່ ຊິບອກ ຊິໃບ້ວ່າເລກຄ່ອນຂ້າງສູງເນາະເຈົ້າເນາະ ເລກຄ່ອນຂ້າງສູງ ແບບມັນຈະມີລະດັບກາງ ລະດັບສູງເນາະ ເລກຄ່ອນຂ້າງສູງເດີລູກຄ້າເດີ. 89 ຍັງບໍ່ທັນແມ່ນ 64 ຍັງບໍ່ທັນແມ່ນ 46 ຍັງບໍ່ທັນແມ່ນ. ຈະແມ່ນໃຜທີ່ວ່າເຂົ້າມາແລ້ວກະຢ່າລືມເຂົ້າໄປຕິດຕາມເພຈເນາະ ດຽວນີ້ແມ່ນເຫັນແຕ່ສອງຄົນຕອບໜຶ່ງລູກຄ້າເນາະ. 67 ຍັງບໍ່ທັນແມ່ນ 48 ຍັງບໍ່ທັນແມ່ນເຈົ້າ 70 ຍັງບໍ່ທັນແມ່ນ 47 ຍັງບໍ່ທັນແມ່ນເດີ 68 ເລກແບບຄ່ອນຂ້າງສູງແດ່ເນາະ ຄ່ອນຂ້າງສູງແດ່ ຄ່ອນຂ້າງສູງແດ່. ມື່ອກີ້ເບິ່ງຜິດເນາະ ຄິດວ່າຂ້ອນຂ້າງຕ່ຳວ່າຊັ້ນ ແທ້ມັນແມ່ນຂ້ອນຂ້າງສູງເດີເຈົ້າເດີ. ເອົາ 95 ຍັງບໍ່ທັນແມ່ນ ສູງໂພດ 95 ເນາະ 69 ຍັງບໍ່ທັນແມ່ນເທື່ອເນາະລູກຄ້າເນາະ 50 ຍັງບໍ່ທັນແມ່ນ 51 ເລກຂ້ອນຂ້າງສູງລູກຄ້າ ເລກຂ້ອນຂ້າງສູງ. 66 ຍັງບໍ່ທັນແມ່ນເທື່ອເນາະ. ແລະສຳລັບໃຜທີ່ວ່າສົນໃຈບໍລິການດັດຜົມ ຢືດຜົມ ຍ້ອມຜົມທາງຮ້ານເຮົາເນາະ ກັບຄົນທີ່ວ່າເຂົ້າມາເບິ່ງໄລຟ໌ສົດເຮົາຕອນນີ້ເນາະ ຫຼຸດໄປເລີຍ 30% ນະລູກຄ້າເນາະ. ແລ້ວກໍຍັງມີໂປຣໂມຊັນອື່ນໆ ຄືຍັງມີດັດຜົມແຖມຍ້ອມຜົມ ຢືດຜົມແຖມຍ້ອມຜົມ ຕໍ່ຜົມແຖມຍ້ອມຜົມເນາະ ເຮົາຍັງມີຢູ່ເນາະເຈົ້າລູກຄ້າເນາະ. ສຳລັບໃຜທີ່ວ່າເຂົ້າມາຕອນນີ້ໄດ້ໄປເລີຍລູກຄ້າ. 76 ຍັງບໍ່ທັນແມ່ນ 79 ແມ່ນ ສູງຂຶ້ນກວ່ານີ້ໜ້ອຍໜຶ່ງ ສູງກວ່າ 7 ໜ້ອຍໜຶ່ງເຈົ້າ. ສູງກວ່າ 7 ຄືຫຍັງ? ສູງກວ່າ 7 ຄືຫຍັງ? ອັນນ່າ 58 ຍັງບໍ່ແມ່ນ 84 ຍັງບໍ່ທັນແມ່ນ. ສູງກວ່າ 7 ຄືຫຍັງ? ສູງກວ່າ 7 ຄືຫຍັງເນາະ? ສູງກວ່າ 70 ສູງກວ່າ 70 ແລ້ວເນາະລູກຄ້າເນາະ ແມ່ຄ້າບອກເນາະ ສູງກວ່າ 70 ລູກຄ້າ ກົດໄວໆ ກົດໄວໆ ແມ່ຄ້າບອກປານນີ້ແລ້ວເນາະ ສູງກວ່າ 70 ເນາະ ສູງກວ່າ 70 ລູກຄ້າ ສູງກວ່າ 70 ລູກຄ້າ ກົດກັນເຂົ້າມາລູກຄ້າ ດຽວນີ້ເນາະ ກົດກັນເຂົ້າມາ ສູງກວ່າ 70 ເດີລູກຄ້າເດີ ສູງກວ່າ 70 ເນາະລູກຄ້າເນາະ. 86 ຍັງບໍ່ທັນແມ່ນ 81 ຍັງບໍ່ທັນແມ່ນເນາະ ຍັງບໍ່ທັນແມ່ນ ສູງກວ່າ 70 ເນາະເຈົ້າເນາະ ສູງກວ່າ 70 ອາຮະ ສູງກວ່າ 70 ລູກຄ້າ ຟ້າວຕອບກັນເຂົ້າມາດຽວນີ້ ເພາະວ່າໃກ້ຊິມີຄົນຕອບຖືກແລ້ວລູກຄ້າເນາະ. ສູງກວ່າ 70 ລູກຄ້າ ສູງກວ່າ 70 ສູງກວ່າ 70 ເດີລູກຄ້າເດີ ສູງກວ່າ 70 ເນາະ ສູງກວ່າ 70 ສູງກວ່າ 70 ລູກຄ້າ ຕອບກັນເຂົ້າມາລູກຄ້າ ໄວໆ ຕອນນີ້ ຕອນນີ້ລູກຄ້າເນາະ ສູງກວ່າ 70 ລູກຄ້າ ສູງກວ່າ 70 ໄວໆ ຕອບໄວໆ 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 ຕອບກັນເຂົ້າມາໄວໆ ໄວໆ ໄວໆ ອີກໜ້ອຍດຽວ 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 ສູງກວ່າ 70 ລູກຄ້າ ສູງກວ່າ 70 ສູງກວ່າ 70 ເນາະ. ຟ້າວຕອບກັນເຂົ້າມາ ຟ້າວຕອບກັນເຂົ້າມາໄວໆ ສູງກວ່າ 70 ລູກຄ້າ ສູງກວ່າ 70 ໃກ້ຊິມີຄົນຕອບຖືກແລ້ວ ໄດ້ແລ້ວເຈົ້າ ຊື່ຈູລີເນາະ ລູກຄ້າເນາະ ຊື່ຈູລີເນາະ. ເຫັນຢູ່ບໍ່ ເຫັນຢູ່ບໍ່? ນີ້ເນາະ 88 ເນາະລູກຄ້າເນາະ 88 ເນາະ. ສາວຈູລີໄດ້ລາງວັນໄປແລ້ວເນາະ ສະຕັດຈັດສົ່ງຟຣີເຂົ້າກັບໃບໜ້າເນາະລູກຄ້າເນາະ. 4789270 ຈູລີເນາະເຈົ້າເນາະ ໄດ້ໄປແລ້ວ ສະຕັດຈັດສົ່ງຟຣີລູກຄ້າ. ສົມຄວາມພະຍາຍາມລາວຫຼາຍໆເນາະ ຂ້ອຍເມັ້ນຈົນເມື່ອຍ. ສົມຄວາມພະຍາຍາມລາວເນາະ ລາວໄດ້ໄປເລີຍ ສະຕັດຈັດສົ່ງຟຣີທາງຮ້ານເລີຍເນາະ. ເຂົ້າມາເລີຍນະລູກຄ້າເນາະ. ໃຜທີ່ໄດ້ລາງວັນນີ້ລະແມ່ນເຮົາໃຫ້ກຳນົດແຕ່ 3 ມື້ເນາະລູກຄ້າ. ຈັກໜ່ອຍເຮົາຊິມາເອົາອີກ ສະປາຜົມຟຣີ ຄັ້ງລະແສນ ຄັ້ງລະແສນໃຫ້ບັດນີ້ເນາະ. ເອົາ ແມ່ນໃຜທີ່ວ່າສົນໃຈເນາະ ສະປາຜົມຟຣີ ເຮົາຈະມາແຈກໃຫ້ຄັ້ງໜຶ່ງຄັ້ງລະແສນ. ເອົາ ດຽວຈັກໜ່ອຍ ໂຕໃດເນາະ ເອົາເປັນຄຳຖ້ວຍຫຍັງເນາະ ຖ້ວຍເປັນ ເຮົາຈະຖ້ວຍອີກເນາະ ເຮົາຈະຖ້ວຍອີກ ຖ້ວຍເປັນສະປາຜົມຄັ້ງລະແສນໃຫ້ຄັ້ງໜຶ່ງເນາະລູກຄ້າເນາະ. ໃຜທີ່ວ່າເຂົ້າມາແລ້ວຢ່າລືມກົດໄລກົດແຊເຮັດຕາມກະຕິກາ. ໂອ້ ວ່າກະຕິກາແລ້ວລືມສ່ອງ ວ່າຊິຖືກບໍ່. ກໍໜ້າຈະຖືກແຫຼະ ລາວຢູ່ເບິ່ງດົນ. ສາວເນາະ ຊື່ອັນສາວຈູລີເນາະ ຈູລີທີ່ວ່າໄດ້ເມື່ອກີ້ ສາດຕັດຈັດສົ່ງຟຣີເນາະ ຄືບໍ່ເຮັດຕາມກະຕິກາເນາະ ແຊແຕ່ສອງຄັ້ງໜຶ່ງລູກຄ້າ ເສຍດາຍນຳເດ້ ແຊແຕ່ສອງຄັ້ງໜຶ່ງ ແຊແຕ່ສອງຄັ້ງໜຶ່ງຄືບໍ່ໄດ້ນະລູກຄ້າເນາະ. ເຂົາແຊແບບຂ້ອຍເວົ້ານັ້ນແຫຼະ ຄືເຫັນແຕ່ສອງແຊໜຶ່ງແລ້ວລູກຄ້າເນາະ ເຮົາກຳນົດໃຫ້ຄືຫ້າແຊເນາະເຈົ້າເນາະ ຂີ້ລ້າຍຄືຫ້າແຊເຈົ້າ ນີ້ເຫັນແຕ່ສອງແຊໜຶ່ງລູກຄ້າ ເຫັນແຕ່ສອງແຊໜຶ່ງ. ຄືໄປແຊໃໝ່ແມ່ນບໍ່? ຄືໄປແຊໃໝ່ແມ່ນບໍ່? ແຈກອີກເຈົ້າ ແຈກອີກ ເຮົາຊິໃຫ້ສະປາຜົມຟຣີຄັ້ງລະແສນ ໃຫ້ຄັ້ງໜຶ່ງເນາະ ຄັ້ງລະແສນ ໃຫ້ຄັ້ງໜຶ່ງເນາະເຈົ້າເນາະ. ເຮົາຈະມາແຈກເປັນສະປາຜົມ ຕອນນີ້ຄືສາວຈູລີ ຄືແນວໃດ? ຄືຈະສອງແຊໜຶ່ງເນາະ ດຽວນີ້ເນາະ. ສາວຈູລີ ຄືບໍ່ໄດ້ນະລູກຄ້າເນາະ ບໍ່ດຣາມາເນາະ ບໍ່ຮ້າຍແມ່ຄ້າເດີ ເຮັດບໍ່ຖືກເດີ. ແມ່ນ ເຮັດບໍ່ຖືກໃຫ້ຄົນໃໝ່ເຈົ້າ ເຮັດບໍ່ຖືກໃຫ້ຄົນໃໝ່ເນາະ ເຮັດບໍ່ຖືກເນາະນີ້ເນາະ ບໍ່ຖືກບໍ່ເປັນຫຍັງເຈົ້າ ຕອບໃໝ່ເຈົ້າ ສາວຈູລີຕອບໃໝ່ ບໍ່ຖືກບໍ່ເປັນຫຍັງ. ເອົາມາຕອບໃໝ່ເນາະ ເປັນເລກ ທ້າຍເລກເດົາເປັນເລກເງິນເນາະລູກຄ້າເນາະ ມັນຈຶ່ງງ່າຍເນາະລູກຄ້າ. ບໍ່ເປັນຫຍັງ ບໍ່ເປັນຫຍັງເອື້ອຍຈູລີ ດຽວນ້ອງຈະໃຫ້ເປັນສະຜົມຟຣີເນາະ. ໄມ່ມີວ່າປາດທີ່ນະ ໂດຍສາວຈູລີຈະໄດ້ເປັນສະຜົມຟຣີເນາະ ເປັນລາງວັນປອບໃຈໃຫ້ເນາະ ລາວອຸດສ່າຕອບເມື່ອຍໆ ລູກຄ້າ ໃຫ້ລາວເປັນສະຜົມຟຣີເນາະ ລາງວັນປອບໃຈໃຫ້ເດີ ດຽວມື້ນີ້ແມ່ຄ້າໃຈດີເດີ ແມ່ຄ້າໃຫ້ເດີ. ມັນວ່າແຊໂພດ ແລ້ວໂລດ ມັນຄືແບບນີ້ວະ ເຈົ້າ ບໍ່ເປັນຫຍັງເຈົ້າ ເອື້ອຍຈູລີເນາະ ນ້ອງຈະໃຫ້ເປັນສະຜົມຟຣີເນາະ ບໍ່ ຈະໃຫ້ເປັນສະຜົມຟຣີ ເປັນລາງວັນປອບໃຈເນາະ ແລ້ວກະເປັນວ່າແຊເມື່ອຍແລ້ວວ່າຊັ້ນ ຕອບເມື່ອຍແລ້ວ. ເຮົາຈະຖ້ວຍເປັນຫຍັງດີເນາະ ມື້ນີ້ເຮົາຈະຖ້ວຍເປັນຫຍັງດີເນາະ ຖ້ວຍເປັນ ເຮົາຈະເປັນແຈກເປັນສະປາຜົມຟຣີເນາະ ສະປາຜົມຟຣີ ສະປາຜົມຟຣີ ສະປາຜົມນຸ້ມນວນໃຫ້ຟຣີເນາະ ຄັ້ງລະ 400 ບາດ. ເຈົ້າ ຢູ່ອັນຖະໜົນດົງປະລານເຈົ້າ ໃກ້ໆກັບວິທະຍາໄລຄອມເຊັນເຕີເນາະ. ໂດຍເລີ່ມໃໝ່ເຈົ້າ ສາວດອກແກ້ວ ເລີ່ມໃໝ່ ເລີ່ມໃໝ່. ເອົາ ໃຫ້ສະປາຜົມຟຣີເນາະ ໃຜທີ່ວ່າສົນໃຈສະປາຜົມ ຢາກໃຫ້ຜົມເຮົາແຫ້ງທີ່ວ່າແຫ້ງເສຍເນາະ ກັບມາຄືນດີ ກັບມາຄືນສະພາບຄືເກົ່າ. ໂຕນີ້ແມ່ນຊ່ອຍໄດ້ເນາະເຈົ້າເນາະ ໃນລາຄາ 400 ບາດ ແຕ່ບໍ່ ແມ່ຄ້າຈະບໍ່ໃຫ້ຈ່າຍເງິນເນາະ ໂຕນີ້ແມ່ຄ້າຈະໃຫ້ຟຣີເນາະລູກຄ້າເນາະ. ເຮົາຈະຖ້ວຍເປັນ ຈະຖ້ວຍເປັນຫຍັງເນາະ? ເຮົາຈະຖ້ວຍເປັນວ່າ ອ່ະ ຖ້ວຍເປັນອາຍຸນ້ອງຊະເນາະ. ອ່ະ ໃຜຕອບມາ ຕອບຖືກໃຫ້ໄປເລີຍ ໃຈດີ. ເອົາ ຕອບເປັນອາຍຸນ້ອງເນາະລູກຄ້າເນາະ. ເຈົ້າ ເລີ່ມໃໝ່ແລ້ວເດີ ເປັນສະປາຜົມຟຣີຄັ້ງລະແສນເນາະ ຄັ້ງລະ 400 ບາດເນາະ ໃຫ້ຄັ້ງໜຶ່ງເນາະລູກຄ້າເນາະ ເປັນຟຣີໃຫ້ເນາະ. ນ້ອງຈ່າຍເອງ ນ້ອງຈະຈ່າຍໃຫ້ເນາະ. ສຳລັບໃຜທີ່ວ່າ ອ່ະ ຕອບກັນເຂົ້າມາເລີຍຕອນນີ້ ຖ້ວຍອາຍຸນ້ອງ ອ່ະ ຖ້ວຍອາຍຸນ້ອງກັນເຂົ້າມາເລີຍ ຄືຄຳ ຂ້ອຍນະແຊອອກຮອດບໍ່ຫ້ານະ ຂ້ອຍບໍ່ຢາກອອກ ແຕ່ ຮະ ເບິ່ງໃໝ່ ໂອ້ ເຈົ້າ ຂໍຊື່ ແລະ ເບີໂທລະສັບເນາະເຈົ້າເນາະ ຂໍຊື່ ເບີໂທລະສັບ ແລະ ຄຳຕອບທີ່ຖືກຕ້ອງເນາະ. ໜ້າຕາແບບນີ້ນີ້ອາຍຸເທົ່າໃດ? ຂໍຊື່ ເຮັດຕາມກະຕິກາເນາະ ເຮັດຖືກຕາມກະຕິກາເດີລູກຄ້າເດີ. ຂໍຊື່ ເບີໂທ ແລ້ວກະຄຳຕອບທີ່ຖືກຕ້ອງ. ເຈົ້າ ແມ່ນແລ້ວ ຂໍຊື່ ແລະ ເບີໂທ ຄຳຕອບທີ່ຖືກຕ້ອງເນາະລູກຄ້າເນາະ. ຂໍຊື່ ເບີໂທ ແລະ ຄຳຕອບທີ່ຖືກຕ້ອງເນາະລູກຄ້າ. ໜ້າຕາແບບນີ້ ໜ້າຕາແບບນີ້. ຂໍຊື່ ເບີໂທ ຄຳຕອບທີ່ຖືກຕ້ອງເນາະລູກຄ້າເນາະ ວ່ານ້ອງນີ້ອາຍຸເທົ່າໃດ ວ່ານ້ອງນີ້ ແມ່ຄ້ານີ້ອາຍຸເທົ່າໃດເນາະ ແມ່ຄ້ານີ້ອາຍຸເທົ່າໃດ ລອງເດົາເບິ່ງເນາະ ລອງເດົາເນາະ. ຂໍຊື່ ເບີໂທ ແລະ ຄຳຕອບທີ່ຖືກຕ້ອງເນາະ. ໂອ້ຍ ຂອບໃຈຫຼາຍໆ ສຳລັບຫົວໃຈເນາະ. ຂໍຊື່ ແລະ ເບີໂທ ຄຳຕອບທີ່ຖືກຕ້ອງເນາະລູກຄ້າເນາະ. ຂໍໃບອັນນັ້ນໃຫ້ດູ ມັນບໍ່ໄຫວ ໄປຈົດນະ. ຂໍຊື່ ເບີໂທ ແລະ ຄຳຕອບທີ່ຖືກຕ້ອງເຈົ້າ. ຂໍຊື່ ເບີໂທ ແລະ ຄຳຕອບທີ່ຖືກຕ້ອງເນາະ ວ່ານ້ອງນີ້ອາຍຸຈັກປີ ອາຍຸນ້ອງຈັກປີເນາະ. ມັນງ່າຍໂພດບໍ່ ອາຍຸຈັກປີເນາະ. ຂໍເປັນແທັກຊື່ນະ ພໍ ຊື່ພ້ອມບໍ່? ໂອ້ຍ ເຖົ້າປານນັ້ນ ຜູ້ສຳເລັດ ເປັນຕັບແລ້ວນະ ເປັນຕັບ. ບໍ່ ບໍ່ ຂໍຊື່ ແລະ ເບີໂທເນາະວ່າ ຂໍຊື່ ແລະ ເບີໂທລະສັບ ແລະ ຄຳຕອບທີ່ຖືກຕ້ອງເຈົ້າ. ຂໍຊື່ ເບີໂທລະສັບ ແລະ ຄຳຕອບທີ່ຖືກຕ້ອງເນາະ. ມີຄົນຕອບຖືກແລ້ວລູກຄ້າ ມີຄົນຕອບຖືກແລ້ວເນາະ ແຕ່ວ່າລາວບໍ່ເຮັດຕາມກະຕິກາ ແຕ່ວ່າລາວບໍ່ເຮັດຕາມກະຕິກາ ຄືບໍ່ໄດ້ເນາະລູກຄ້າເນາະ. ດຽວ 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 ມີຄົນເຮັດຖືກແລ້ວເນາະ ມີຄົນຕອບຖືກແລ້ວເນາະເຈົ້າເນາະ. ດຽວເຊັກເບິ່ງວ່າເຮັດຖືກຕາມກະຕິກາບໍ່. ມີຄົນເຮັດຖືກຕາມກະຕິກາແລ້ວເນາະເຈົ້າເນາະ ໂດຍປັກໝຸດເຈົ້າ ເອີຍ ຊິງເນາະເຈົ້າເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫ້າແຊເນາະລູກຄ້າເນາະ ຕອບຖືກເນາະ ໜຶ່ງ ສອງ ສາມ ສີ່ ຫ້າແຊ. ເອີຍ ຊິງໄດ້ໄປເລີຍເນາະເຈົ້າເນາະ ຄືສະປາຜົມຟຣີ ຄັ້ງລະແສນ ໃຫ້ຟຣີເນາະ. ດຽວ 23431100 ໄດ້ສະປາຜົມຟຣີເນາະລູກຄ້າ ໄດ້ສະປາຜົມຟຣີແລ້ວເນາະ ເອີຍ ຊິງເນາະ. ແລ້ວກະສຳລັບໃຜ ໂດຍຂອບໃຈຫຼາຍໆເຈົ້າ ແມ່ນໃຜທີ່ວ່າເຂົ້າມາຮ່ວມຫຼິ້ນເກມນຳເຮົາເນາະ ຝາກຂໍເອົາເບີ ທີ່ວ່າຝາກເບີໄວ້ຕອນນີ້ເນາະ ໄດ້ໄປເລີຍສ່ວນຫຼຸດ 30% ເນາະ ສຳລັບທຸກໆຄົນທີ່ວ່າຕອບກັນເຂົ້າມາຕອນນີ້ເນາະເຈົ້າ. ໂອ້ຍ ລູກຄ້າທີ່ວ່າຕອບກັນເຂົ້າມາຕອນນີ້ເນາະ ຫຼິ້ນເກມກັບຂ້ອຍເນາະ ຈົນຮອດເປີດໄລຟ໌ ຈົນຮອດຈົບໄລຟ໌ນີ້ ແມ່ນໄດ້ຫຼຸດ 30% ທຸກຄົນເລີຍເນາະລູກຄ້າເນາະ. ແຕ່ວ່າພາຍໃນ 3 ມື້ ກຳນົດພາຍໃນ 3 ມື້ເນາະ ສຳລັບບໍລິການສະຜົມ ດັດຜົມ ຍືດຜົມ ຍ້ອມຜົມເນາະລູກຄ້າເນາະ ທຸກຄົນແມ່ນໄດ້ໄປເລີຍ 30% ເນາະ ສຳລັບ 3 ມື້ເທົ່ານັ້ນ. ໂດຍນ້ອງ 21 22 ປີເຈົ້າ ນ້ອງ 22 ປີເນາະລູກຄ້າເນາະ ວັນທີ 15 ເດືອນ 1 98 ເຈົ້າ. ສັນຍານຄ່ອຍຊ້າແທ້ວ່າ. ເພິ່ນຂຶ້ນເມືອ 17:30 ເພິ່ນກໍບໍ່ເຫັນເທື່ອ. ມື້ກີ້ລາວເປັນຄົນຕອບກ່ອນລູກຄ້າເນາະ. ໂດຍສຳລັບຜູ້ໃດທີ່ວ່າສົນໃຈບໍລິການດັດຜົມ, ຢືດຜົມ, ຍ້ອມຜົມ ແລະກະຕອບຄຳຖາມນ້ອງຈົນມາຮອດຕອນນີ້ເນາະ, ຈົນຈົບໄລນີ້ນະ ແມ່ນໄດ້ໄປເລີຍ 30% ໃນພາຍໃນເວລາ 3 ມື້ເທົ່ານັ້ນເນາະ. ບໍ່ເປັນຫຍັງເຈົ້າທຸກຄົນ ບໍ່ເປັນຫຍັງເນາະ, ທີ່ວ່າຜູ້ໃດທີ່ວ່າຍັງບໍ່ທັນໄດ້ຂອງຂວັນຈາກນ້ອງເນາະ, ແຕ່ວ່ານ້ອງຈະແຈກໃຫ້ຄືຫຼຸດ 30% ໃນບໍລິການດັດຜົມ, ຢືດຜົມ, ຍ້ອມຜົມເນາະລູກຄ້າເນາະ, ພາຍໃນ 3 ມື້ເທົ່ານັ້ນເຈົ້າ ໄດ້ຫຼຸດ 30% ເນາະ. ມື້ນີ້ກໍຄືວັນ ມື້ນີ້ວັນອັງຄານເນາະ, ອັງຄານ ພຸດ ພະຫັດ ຈົນຮອດວັນພະຫັດເນາະລູກຄ້າເນາະ, ແມ່ນລູກຄ້າທີ່ວ່າເບິ່ງໄລຟ໌ສົດນ້ອງຈົນຈົບໄລຟ໌ສົດໂຕນີ້ ແມ່ນໄດ້ໄປທຸກຄົນຄືຫຼຸດ 30% ເນາະລູກຄ້າເນາະ. ບໍ່ເປັນຫຍັງເນາະລູກຄ້າ ບໍ່ເປັນຫຍັງ, ນ້ອງແຈກໃຫ້ຄືຫຼຸດ 30% ໃຫ້ທຸກຄົນເລີຍເນາະລູກຄ້າເນາະ. ນ້ອງໃຈດີໄດ໋ນີ້ນະ ຫຼຸດໃຫ້ທຸກຄົນ 30% ເນາະ ສຳລັບບໍລິການດັດຜົມ, ຢືດຜົມ, ຍ້ອມຜົມລູກຄ້າເນາະ. ຢູ່ໄກວ່າສະຜົມເນາະເຈົ້າເນາະ, ມາສະຜົມເນາະເຈົ້າ, ໃຫ້ຄົນອື່ນມາສະແທນກໍໄດ້ເນາະລູກຄ້າ. ເຮົາກຳນົດໃຫ້ພາຍໃນ 3 ມື້ເນາະ, ຄືມື້ນີ້ກໍວັນອັງຄານ, ວັນພຸດ, ວັນພະຫັດເນາະເຈົ້າເນາະ. ວັນພະຫັດຄືໝົດເນາະເຈົ້າເນາະ. ເຈົ້າ ຕອນນີ້ແມ່ນແມ່ຄ້າ 100,000 ຍັງເຫຼືອເທົ່າໃດເຈົ້າ? ໂດຍ 100,000 ເນາະ ຫຼຸດໃຫ້ 30% ຍັງເຫຼືອຢູ່ປະມານ 50 ປາຍພັນກີບນີ້ເນາະລູກຄ້າເນາະ. ນ້ອງແຈກໃຫ້ທຸກຄົນຄືຫຼຸດ 30% ທຸກໆບໍລິການທາງຮ້ານເຮົາເລີຍເນາະລູກຄ້າເນາະ. ຕອນນີ້ກະແມ່ຄ້າຂໍໂຕໄປເຮັດວຽກກ່ອນເນາະ, ກຳລັງຈະມີລູກຄ້າມາສະຜົມຟຣີເນາະ. ອ້າວ ຂອບໃຈຫຼາຍໆເດີທຸກຄົນທີ່ເຂົ້າມາຮ່ວມຫຼິ້ນເກມນຳກັນ. ຕິດຕາມເພຈເຮົາໄວ້ເນາະລູກຄ້າເນາະ, ເພາະວ່າຈະມີຊ່ວງໂປຣໂມຊັນມາເລື້ອຍໆເນາະລູກຄ້າເນາະ. ເຈົ້າ ຂອບໃຈ ສະບາຍດີ.